ສະບາຍດີທຸກຄົນ Hi everybody. ສະບາຍດີເນາະ. ມື້ນີ້ຂ້າພະເຈົ້າ ລຳເພັດ ຈາກຊ່ອງ Master Phone Channel ເນາະ ຈະມາສອນວິທີການແຟດລອມໂທລະສັບມືຖືເນາະ. ເປັນມືຖືຍີ່ຫໍ້ລາວາເນາະ ລາວາໄອຣິສ 360 ເນາະ. ເປັນເຄື່ອງທີ່ຕິດສັນຍາກັບບໍລິສັດ AIS ເນາະ ຈະໃຊ້ໄດ້ແຕ່ສະເພາະຂອງຊິມ AIS ເທົ່ານັ້ນເນາະ. ສະນັ້ນແລ້ວຈະບໍ່ສາມາດໃຊ້ຊິມອື່ນໄດ້ເນາະ ແລະ ຖ້າຢາກໃຫ້ໃຊ້ຊິມອື່ນໄດ້ ແມ່ນເຮົາຕ້ອງມີການແຟດລອມເນາະ ຫຼືວ່າລົງໂປຣແກຣມໃໝ່. ຖ້າເປັນຄອມພິວເຕີແມ່ນຈະເປັນການລົງວິນໂດເນາະ. ໂຕນີ້ເປັນລະບົບແອນດຣອຍ ແມ່ນຈະໃຊ້ການແຟດລອມເນາະ. ສຳລັບຂໍ້ດີຂອງການແຟດລອມມີແນວໃດແດ່? ຂໍ້ດີຂອງການແຟດລອມແມ່ນມັນຈະຊ່ອຍໃຫ້ເຄື່ອງນີ້ໄວຂຶ້ນເນາະ, ມັນຈະຊ່ອຍລ້າງໄວຣັສຈາກເຄື່ອງເນາະ, ເຮັດໃຫ້ເຄື່ອງໄວສ່ຳຊື້ເຄື່ອງໃໝ່ເລີຍເນາະ, ເພາະວ່າມັນຈະລ້າງຂີ້ເຫຍື້ອໄວຣັສ ແລະກະແກ້ອາການຄ້າງເນາະ ຫຼືວ່າບັນຫາທີ່ບໍ່ຮອງຮັບຊິມກາດເນາະ. ມີຫຼາຍເຄື່ອງເນາະ ທີ່ແບບວ່າທຳການຟໍແມັດເນາະ ຫຼືວ່າຣີເຊັດເຄື່ອງແລ້ວ ແຕ່ວ່າຕິດລະຫັດຜ່ານ ຫຼືວ່າຈື່ພາສເວີດບໍ່ໄດ້, ໂຕນີ້ກໍສາມາດແກ້ໄຂໄດ້ເນາະ ໂດຍການແຟດລອມເນາະ. ເຊິ່ງກ່ອນອື່ນໝົດແມ່ນເຮົາຈະຕ້ອງໄປດາວໂຫຼດເນາະ, ໄປດາວໂຫຼດລອມເນາະ, ໄປດາວໂຫຼດລອມຂອງໂທລະສັບເນາະ, ໂຫຼດໃຫ້ຕົງລຸ້ນເນາະ ຕົງໂມເດວ. ຫຼັງຈາກທີ່ໂຫຼດແລ້ວ ແລ້ວເຮົາກໍທຳການແຕກໄຟລ໌ເນາະ, ແລ້ວເຮົາຈະໄດ້ແບບວ່າໄຟລ໌ມາແບບນີ້ເນາະ, ຈະໄດ້ເປັນ MT6572_android_scatter ເນາະ. ຫຼັງຈາກທີ່ແຕກໄຟລ໌ແລ້ວແລ້ວ ມັນກໍຈະໄດ້ແບບນີ້ເນາະ. ແລ້ວໂປຣແກຣມທີ່ຈະໃຊ້ຮ່ວມກັນແມ່ນຈະມີໂປຣແກຣມເຊື່ອມຕໍ່ USB ຈາກຄອມພິວເຕີເນາະ ໄປຫາໂທລະສັບເນາະ, ຈະເປັນໂຕທີ່ແບບວ່າໃຫ້ USB ເນາະ ເຂົ້າເຖິງໂຕເຄື່ອງໂທລະສັບຂອງເຮົາເນາະ, ກໍຄືໂປຣແກຣມ MTK USB All 1.04 ເນາະ. ເຮົາຈະຕ້ອງມີການດາວໂຫຼດ ແລ້ວກໍຕິດຕັ້ງໄດເວີໂຕນີ້ເນາະ, ໄດເວີ USB ນີ້ເນາະ. ແລະ ໂປຣແກຣມທີ່ເຮົາຈະໃຊ້ແຟດ ມັນຈະເປັນໂປຣແກຣມ SP Patch Tool ເນາະ, ໂຕນີ້ເນາະ SP Patch Tool ເນາະ, ໂຕນີ້ເນາະ. ຫຼັງຈາກທີ່ເຮົາທຳການຕິດຕັ້ງ ແລ້ວກະຕິດຕັ້ງສາມໂປຣແກຣມນີ້ຮຽບຮ້ອຍແລ້ວເນາະ, ເຮົາກະເປີດເລີຍເນາະ, ເປີດໂປຣແກຣມ SP Patch Tool ຂຶ້ນມາເນາະ, ແລ້ວໄປຄລິກໃສ່ໂຕນີ້ເລີຍເນາະ, ໂຕ Patch Tool ເນາະ. ໂອເຄ Patch Tool ເປີດຂຶ້ນມາແລ້ວຈະເປັນໜ້າຕ່າງແບບນີ້ເນາະ. ຫຼັງຈາກນັ້ນເຮົາໄປຄລິກໃສ່ຄຳສັ່ງ Choose ເນາະ. ໂອເຄ Choose ໂອເຄ ທັນບໍ່? ເອົາໃໝ່ເນາະ, ຄລິກໃສ່ຄຳສັ່ງ Choose ເນາະ. ໂຕນີ້ແມ່ນສຳລັບໂປຣແກຣມ SP Patch Tool ນີ້ມັນຈະມີຢູ່ຫຼາຍລຸ້ນເນາະ, ແຕ່ຂ້າພະເຈົ້າໃຊ້ເວີຊັນໂຕນີ້ເນາະ, ມັນມີຫຼາຍເວີຊັນເນາະ. ຄລິກໃສ່ Choose ເນາະ, Choose ແລ້ວມາໃສ່ Desktop ເນາະ. ຖ້າເຮົາເກັບລອມຢູ່ຊ່ອງໃດ ເຮົາກໍໄປຫາຢູ່ຊ່ອງນັ້ນເນາະ. ອັນນີ້ຂ້າພະເຈົ້າເຊບຢູ່ໜ້າເດັກທັອບເນາະ. ແລ້ວເຮົາກໍຕິກໃສ່ໂຕນີ້ເລີຍເນາະ, ຕິກໃສ່ລາວາເນາະ, ລາວາໄອຣິສ 360 ນີ້ເນາະ, ຕິກໃສ່ໂຕນີ້ເລີຍເນາະ. ຄລິກໂອເພັນ ດັບເບິນຄລິກໃສ່ເລີຍເນາະ, ແລ້ວມາໃສ່ທີ່ເຟີມແວເນາະ, ເຟີມແວ ແລ້ວເຮົາຈະເຫັນໂຕນີ້ເນາະ, ເຮົາກໍຕິກໃສ່ເລີຍ MT6572_android_scatter ເນາະ. ຄລິກໃສ່ໂຕນີ້ເລີຍ ແລ້ວມາຄລິກໃສ່ໂອເພັນເນາະ, ຄລິກໃສ່ໂອເພັນ ແລ້ວມາຄລິກໃສ່ຄຳສັ່ງໂຕນີ້ເນາະ, ມາເລືອກເປັນ Format all patch ດາວໂຫຼດເນາະ, ແລ້ວກໍມາຕິກໃສ່ດາວໂຫຼດ. ຫຼັງຈາກນັ້ນເຮົາກະຕຽມມືຖືເຮົາເນາະ, ກະຄືປິດເຄື່ອງໃຫ້ສະໜິດເນາະ, ປິດເຄື່ອງໃຫ້ສະໜິດ ແລ້ວ ຫຼືວ່າຖອດແບັດເຕີຣີອອກເນາະ ແລ້ວກໍໃສ່ແບັດເຂົ້າໄປຄືນເນາະ. ໃສ່ ສ່ແບັດເຂົ້າໄປຄືນ. ເນາະ ໃສ່ແບັດເຂົ້າໄປຄືນແລ້ວ ໃຊ້ສາຍ USB ຫຼືວ່າສາຍສຽບສາກແບັດທີ່ມັນສາມາດຖ່າຍໂອນຂໍ້ມູນໄດ້ເນາະ. ແລ້ວມາສຽບ ເຊື່ອມຕໍ່ກັບຕົວເຄື່ອງເລີຍເນາະ, ເຊື່ອມຕໍ່ກັບໂທລະສັບມືຖືເລີຍເນາະ, ສຽບເຂົ້າເລີຍ. ບໍ່ມີຄົນຖືກ້ອງໃຫ້ມີແບບ ບໍ່ ໂອເຄ ສຽບ ເຊື່ອມຕໍ່ເລີຍ. ຫຼັງຈາກສຽບສາຍ USB ເຂົ້າແລ້ວ ມັນຈະລັນໂອໂຕ້ເລີຍເນາະ, ມັນຈະຂຶ້ນແຖບແດງແນວນີ້ເລີຍ ແລ້ວມັນກະຈະມາເປັນແຖບສີຂຽວ ແລ້ວກະເປັນສີມ່ວງຕໍ່ເລີຍ. ມັນແມ່ນ ມັນກຳລັງທຳການແຟດລອມເນາະ ຫຼືວ່າກຳລັງລົງໂປຣແກຣມໃຫ້ເນາະ, ມັນກຳລັງລັນຢູ່ ລໍຈົນກວ່າມັນຈະເສັດເນາະ. ລອມທີ່ໂຫຼດມາແມ່ນຕ້ອງໂຫຼດໃຫ້ຕົງລຸ້ນເນາະ, ໃຫ້ຕົງລຸ້ນໂທລະສັບເນາະ. ຖ້າໂຫຼດບໍ່ຖືກ ບໍ່ຕົງລຸ້ນ ແມ່ນເວລາເຮົາມາລົງແມ່ນມັນຈະມີບັນຫາ, ບາງເຄື່ອງແມ່ນຈະນັອກເລີຍເນາະ, ແມ່ນຈະໃຊ້ບໍ່ໄດ້ເລີຍເນາະ, ແຕ່ບາງເຄື່ອງກະສາມາດລົງໃໝ່ໄດ້ເນາະ, ແກ້ໄຂໄດ້. ລົງບໍ່ຖືກກະບໍ່ເປັນຫຍັງ, ລົງໃໝ່ໄດ້, ແຕ່ບາງເຄື່ອງກະຖືວ່ານັອກເລີຍ, ເຄື່ອງຈະຕາຍເລີຍເນາະ, ໃຊ້ບໍ່ໄດ້ເລີຍ. ສະນັ້ນໃນການໂຫຼດຕ້ອງເບິ່ງໂມເດວເນາະ, ເບິ່ງລຸ້ນ, ຕ້ອງໂຫຼດໃຫ້ຕົງລຸ້ນ. ກຳລັງໄດ້ຢູ່ 47% ເນາະ, 47 48%. 50 ແລ້ວຍັງອີກ 50% ກະເຖິງ 100 ກະຖືວ່າສຳເລັດ. ໃຊ້ກ້ອງມືຖືຖ່າຍເດີ, ອາດຈະບໍ່ແຈ້ງ ເພາະວ່າບໍ່ມີ ອາດຈະບໍ່ລະອຽດປານໃດເນາະ, ເພາະວ່າຕ້ອງຂໍໂທດ ເພາະວ່າບໍ່ມີມືກ້ອງຖ່າຍໃຫ້ເນາະ, ກະເລີຍເຮັດບໍ່ສະດວກໃນການສາທິດໃຫ້ເບິ່ງເນາະ. ແຕ່ວ່າມີບັນຫາຂ້ອງໃຈ ຫຼືວ່າບໍ່ເຂົ້າໃຈແນວໃດກະອິນບັອກ ຫຼືວ່າຄອມເມັນເນາະ, ຊັກເຈັດເຊີນ ໃຫ້ສອບຖາມ ຫຼືວ່າໃຫ້ຝາກຂໍ້ຄວາມໄວ້ຢູ່ຂ້າງລ່າງເນາະ, ເຮົາຈະອັບໂຫຼດລົງຢູທູບເນາະ, ໃຕ້ຄລິບເນາະ, ສະແດງຄວາມຄິດເຫັນໄດ້ ເພາະວ່າຈະຕອບກັບທຸກຄົນເນາະ. ຈັ່ງໃດກະຝາກຕິດຕາມຊ່ອງຢູທູບຂອງມາສເຕີໂຟນແຊນແນວແດ່ ເພາະວ່າຖ້າຫາກວ່າມີຄົນຕິດຕາມຫຼາຍຂຶ້ນ ຂ້າພະເຈົ້າກະຈະອັບໂຫຼດ ຈະອັດຄລິບຄວາມຮູ້ໃໝ່ໆເນາະ, ສິນຄ້າກ່ຽວກັບໄອທີ ຫຼືກ່ຽວກັບອັບເດດເຄື່ອງໃຊ້ຕ່າງໆເນາະ ໃຫ້ທຸກທ່ານໄດ້ຮັບຮູ້ເນາະ. ຈະທຳຄລິບໃໝ່ໆ ຈະສອນຄວາມຮູ້ ຖ່າຍທອດຄວາມຮູ້ທາງຊ່ອງຢູທູບເລີຍເນາະ. ແຕ່ຫາກວ່າຍອດຕິດຕາມ ຍອດແຊມີໜ້ອຍ ກະຈະບໍ່ໄດ້ເຮັດຕໍ່ເນາະ. ສະແດງວ່າມາຮອດຂັ້ນຕອນນີ້ແມ່ນແລ້ວເນາະ, ຈະມີເຄື່ອງໝາຍຕິກຂຶ້ນມາເນາະ, ມັນຈະບອກວ່າຈະມີຄຳສັ່ງຂຶ້ນມາວ່າດາວໂຫຼດ ໂອເຄເນາະ. ຫຼັງຈາກນັ້ນເຮົາກໍຄລິກໃສ່ exit ເນາະ ຫຼືວ່າ close ໂອເຄ ສະແດງວ່າສົມບູນລຽບຮ້ອຍເນາະ. ແລ້ວເຮົາກໍມາເປີດ ຖອດສາຍ USB ອອກຈາກເຄື່ອງເນາະ, ເຮົາກໍເປີດເຄື່ອງເລີຍບາດນີ້. ໂອເຄ ເຮົາມາລຸ້ນນຳກັນວ່າຈະຜ່ານຫຼືບໍ່ຜ່ານເນາະ. ໂອເຄເນາະ, ມັນຈະຂຶ້ນມາເປັນໜ້າຕ່າງແບບນີ້ເນາະ. ໂອເຄ ເ ເຮົາກະ